ຂໍ້ທີ 1 ຄຳຖາມມີຢູ່ວ່າ ຄ່າຂອງ x ທີ່ເຮັດໃຫ້ສຳນວນ 2 ລົບ x ສ່ວນ x ລົບກັບ x ບວກ 5 ສ່ວນ x ກຳລັງສອງບວກ 1 ບໍ່ກຳນົດແມ່ນຂໍ້ໃດ? ຄຳຕອບຄື ກ ລົບ 5 ຂ ລົບ 1 ຄ 0 ແລະ ງ ແມ່ນ 2. ວິທີແກ້ງ່າຍໆເນາະ ຄືຖ້າວ່າເປັນສຳນວນປົກກະຕິແບບນີ້ ໃຫ້ເຮົາຈັບເອົາແຕ່ໂຕສ່ວນພູດຂອງມັນໄປເທົ່າກັບ 0 ກະຄື x ແລະກະ x ກຳລັງສອງບວກ 1 ເອົາໄປເທົ່າ 0 ເທື່ອລະອັນເນາະ. ອັນທຳອິດແມ່ນ x ຂຽນອອກມາທາງລຸ່ມເລີຍ ຈະໄດ້ x ເທົ່າກັບ 0 ເນາະ ເພາະວ່າສຳນວນປົກກະຕິຄັນວ່າເທົ່າ 0 ແລ້ວ ມັນຈະບໍ່ກຳນົດຖ້າພູດເທົ່າ 0. ອັນທີສອງແມ່ນ x ກຳລັງສອງບວກ 1 ເອົາໄປເທົ່າກັບ 0 ຂຽນມາ x ກຳລັງສອງບວກ 1 ເທົ່າກັບ 0. ອັນທຳອິດ x ເທົ່າ 0 ຖືວ່າເຮົາໄດ້ແລ້ວ ຄຳຕອບອັນໜຶ່ງແມ່ນ 0 ແລ້ວ. ແຕ່ອັນທີສອງມາເບິ່ງກ່ອນ ເຮົາສັງເກດວ່າ x ກຳລັງສອງບວກ 1 ເທົ່າ 0 ນີ້ ເປັນໄປໄດ້ບໍ່? ເພາະວ່າ x ກຳລັງສອງເປັນຄ່າບວກແລ້ວ ຈຳນວນໃດກະຢ່າມາໃສ່ x ກຳລັງສອງຕ້ອງເປັນຄ່າບວກ. ຄັນຊັ້ນເວລາເຮົາມາບວກ 1 ມັນກະເປັນຄ່າບວກຄືເກົ່າ ມັນຈະບໍ່ອອກ 0. ຄັນຊັ້ນຄຳຕອບຈຶ່ງອອກ x ເທົ່າກັບ 0 ແລະ ຄຳຕອບໃນຊ້ອຍກໍຄື ຂ ຄ ຄວາຍ ນັ້ນເອງ.